ອັນ ຂໍໂທດຫຼາຍໆ ເພິ່ນນີ້ບອກວ່າຫຼານເພິ່ນເຊົາ ນ້ອງ ນ້ອງ ຜູ້ນັ່ງຫັ້ນແຫຼະ ນ້ອງສາຍ ນ້ອງສາຍເນາະ ຢູ່ໃສ ອັນ ຂໍໂທດຫຼາຍໆ ນ້ອງສາຍເຈົ້າ ລູກຊາຍເຮົາ ປ່ຽນເອົາເງິນໂຕໄວ້ເລີຍ ຢູ່ບ້ານໃດເພິ່ນ ອັນນັ້ນກິນຢາ ກິນຢາ ກິນຢາເຊົາ ຢູ່ອັນ ຢູ່ບ້ານຫາດສຳຄອນນີ້ ແຕ່ວ່າອັນມັນ ແບບວ່າມັນກໍປັບໂຕຫັ້ນນະ ແລ້ວລຸງເພິ່ນໄປບຳບັດຢູ່ອັນທ່າແຂກ ບ້ານນ້ຳດົນນີ້ ລຸງເພິ່ນເປັນນາຍພົນແລ້ວເດ້ ແລ້ວບໍ່ ອັນວ່າ ອັນລາວກິນ ຜູ້ກິນຢາແລ້ວກິນອັນຢາຕົວນີ້ອອກຫັ້ນນະ ຢູ່ ເຂົາກິນຢູ່ທ່າແຂກ ມັນບໍ່ຮູ້ແຫຼະ ແຕ່ວ່າລຸງເຈົ້າຫັ້ນມີແຕ່ໂທຫາແມ່ນີ້ ບໍ່ໃຫ້ມັນຮູ້ເລີຍ ຕອນນີ້ກໍຍັງຢູ່ພຸ້ນບໍ່ລູກ ບໍ່ມາແລ້ວ ຢູ່ເຮືອນນັ້ນແຫຼະ ມາແຕ່ບໍ່ໃຫ້ມັນຮູ້ຕິ ມັນບໍ່ໄດ້ຮູ້ ບໍ່ ມັນບໍ່ຮູ້ເດ້ ຖືວ່າບໍ່ຮູ້ວ່າກິນຢາຕົວນີ້ມັນອອກເນາະ ຢູ່ທີ່ດຽວນີ້ຕຸ້ຍພີມີແຮງແລ້ວ ດີແລ້ວ ງານໄປມາໄດ້ ແລ້ວມັນບໍ່ຢາກ ແລ້ວມັນບໍ່ກິນຕໍ່ ແລ້ວມັນກໍຕຸ້ຍ ໝູ່ຄູ່ມັນຫັ້ນຈຸກິນຢາມ້າຢາອີນະ ບໍ່ມາເຄີຍຈັກຄົນໜຶ່ງ ແໝ ມັນບໍ່ແອນຳເດ້ ມັນບໍ່ຢາກ ໂທລະສັບມັນກໍຍັງບໍ່ອິນນະ ແບບວ່າກິນ ໂທລະສັບກໍບໍ່ຫຼິ້ນ ຖືວ່າຕຸ້ຍພີມີແຮງ ບໍ່ສູບຄືນອີກແລ້ວເນາະ ບໍ່ ແຕ່ວ່າມັນບໍ່ປ່ຽນບຸ ຢ້ານນະເລີບຸ ຈະໂດນໄປ ຢ້ານຈະໂດນໄປໃຫ້ມັນ ໂດນໄປກໍຄືເຮົາວ່າລະ ຄວາມລັບກໍຄືລັບ ຕົວນີ້ແມ່ນດີທີ່ສຸດ ອ້າຍເຮົາກໍວ່າຊື້ອັນຖົງ 1000 ບາດ ວ່ານີ້ ແມ່ນແຫຼະ 250,000 ເດ້ເນາະ 250,000 ອັນຖົງ 1000 ບາດ ອັນອ້າຍເຮັດໃຫ້ມັນຫັ້ນນະ ອ້າຍບໍ່ໄດ້ບອກມັນເດ້ ລັກໆໃຫ້ມັນກິນເດ້ ແມ່ນແຫຼະ 250,000.